ເມື່ອນ້ອງຮູ້ສຶກແນວໃດກັບປູ່ກັບຍ່າ? ຮູ້ສຶກກະຄິດຮອດຫັ້ນແຫຼະ ຈັ່ງໃດກະມີແຕ່ຄວາມຊົງຈຳນັ້ນແຫຼະ. ເຮົາກະຢູ່ດົນຫຼາຍມື້ແລ້ວ ແຕ່ເຮົາຊິເຮັດແນວໃດ ມັນກະບໍ່ຮູ້ນີ້ແຫຼະ. ມີແຕ່ຄິດຮອດເຂົາເຈົ້ານີ້ແຫຼະ. ຈັ່ງໃດກະບອກໃຫ້ເຂົາເຈົ້າຮັກສາສຸຂະພາບນີ້ແຫຼະ. ໂດຍ. ເຮົາກະໄດ້ແບ່ງເງິນ ໄດ້ແບ່ງອັນນັ້ນໝົດແລ້ວ. ແມ່ທີ່ໃຈບຸນໃຈດີເພິ່ນພາເພິ່ນຊ່ອຍ ເຈົ້າຮູ້ສຶກແບບໃດ? ຈັ່ງໃດກໍຂອບໃຈອັນຜູ້ທີ່ສຸດ ຂໍໃຫ້ເຂົາເຈົ້າມີສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ລ່ຳລວຍກວ່າເກົ່າ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ໂດຍ ສາທຸ. ເອົ້າ ພີ່ນ້ອງເອີຍເນາະ ພໍດີບ່າວແກ້ວເປີດພາບຂຶ້ນມາກະຢູ່ທີ່ບ້ານນ້ອງປິນຄືເກົ່າ ພີ່ນ້ອງເອີຍເນາະ. ກະພໍດີມາມື້ນີ້ກະ ເພາະວ່າໄດ້ຍິນຂ່າວວ່າ ທີ່ວ່າບ່າວແກ້ວເຈີນ້ອງເພິ່ນຢູ່ຮ້ານ ພີ່ນ້ອງເອີຍເນາະ ເພິ່ນວ່າຊິເມືອມື້ອື່ນ ພີ່ນ້ອງເອີຍເນາະ ແຕ່ວ່າກໍຍັງບໍ່ຊັດເຈນປານໃດນະ ພໍ່ແມ່ພີ່ນ້ອງເອີຍເນາະ. ພໍດີບ່າວແກ້ວກໍເລີຍຊິມາຖາມໃຫ້ມັນຕົງປະເດັນຊະ ພີ່ນ້ອງເອີຍເນາະ ວ່າຊິເມືອມື້ໃດແທ້ຫັ້ນນະ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່າ ເພາະວ່າບ່າວແກ້ວຄຸຍມື້ວານນີ້ ຄຸຍກັບນ້ອງເພິ່ນວ່າຊິມາມື້ໃດຫັ້ນນະ ແຕ່ວ່ານ້ອງເພິ່ນວ່າຍັງອີກສອງສາມມື້. ບັດນີ້ເຈີເພິ່ນຢູ່ຮ້ານເນາະພີ່ນ້ອງ ພໍດີບ່າວແກ້ວຄຸຍວ່າ ນ້ອງເພິ່ນວ່າຊິເມືອມື້ອື່ນ ແຕ່ວ່າຍັງບໍ່ຕົງປະເດັນປານໃດເນາະພີ່ນ້ອງເນາະ ຍັງບໍ່ຊັດເຈນ ກໍເລີຍບ່າວແກ້ວຊິມາຖາມໃໝ່ພີ່ນ້ອງເນາະ. ເອົາ ກ່ອນອື່ນກໍຂາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າພີ່ນ້ອງເນາະ. ພໍດີບ່າວແກ້ວມາຮອດບ້ານນ້ອງປິນແລ້ວພີ່ນ້ອງເອີຍເນາະ ແຕ່ວ່າຊິມາຖາມເລື່ອງປະເດັນນີ້ແຫຼະພີ່ນ້ອງເອີຍ ວ່ານ້ອງເພິ່ນຊິເມືອມື້ໃດແທ້ຫັ້ນນະ ພໍ່ແມ່ພີ່ນ້ອງເອີຍເນາະ. ກໍເລີຍບ່າວແກ້ວກໍເລີຍມາຖາມໃຫ້ມັນຕົງປະເດັນ ເພາະວ່າບ່າວແກ້ວກໍຍັງຊິລົງເມືອຄືກັນ ເພາະວ່າມື້ອື່ນນີ້ເນາະ ຖ້າວ່ານ້ອງເພິ່ນເມືອມື້ອື່ນ ບ່າວແກ້ວກໍຊິໄດ້ລົງເມືອເນາະພີ່ນ້ອງເອີຍເນາະ ເພາະວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນຊິຈ້າງລົດໃຫ້ນ້ອງ ຢາກໃຫ້ເຂົາເຈົ້າໄປສົ່ງນ້ອງຮອດບ້ານຫັ້ນນະພີ່ນ້ອງເອີຍເນາະ. ກໍເລີຍບ່າວແກ້ວກໍຊິຂີ່ລົດຄັນນັ້ນເມືອນຳຫັ້ນນະພີ່ນ້ອງເອີຍເນາະ ກໍຊິມາສົ່ງນ້ອງເພິ່ນຈັກຮອດໃສຮອດໃສ ແລ້ວກໍໃຫ້ນ້ອງລົງຫັ້ນນະ ເພາະວ່າບ່າວແກ້ວກໍຊິລົງເມືອເຊໂນພຸ້ນແຫຼະ ບໍ່ໄດ້ເຫັນດອກພີ່ນ້ອງເອີຍ. ເອົາ ໄປພີ່ນ້ອງເອີຍ ມີແຕ່ໄປຮັບໄປສົ່ງ ມາພີ່ນ້ອງເອີຍ ໄປ ດີຂຶ້ນຫານ້ອງປິນເພິ່ນພີ່ນ້ອງເອີຍ ເພິ່ນຢູ່ຫຼືບໍ່? ເອີຍ ເນາະ ສະບາຍດີເດີ. ເອີຍ ຄືປ່ຽນກະເປົາແລ້ວບາດນີ້ ຄືເອົາກະເປົາໃໝ່? ບໍ່ມີເງິນໃຊ້ແລ້ວ. ເອີ ຕອນກີ້ນີ້ມີເງິນໃຊ້ ແຕ່ບໍ່ປ່ຽນ. ເອົາເນາະ ເອີ ສະບາຍດີອີກເທື່ອໜຶ່ງ ສະບາຍດີປ້າລຸງ. ເອີ ເນາະ ສະບາຍດີ. ໂດຍ ປາໂທ້ ຫາກະມາຮອດບໍ່? ແມ່ນ ຫາກະມາຮອດ. ອໍ ຂີ່ລົດໄວອີ່ຫຼີເນາະ. ທຳມະດາ. ອ້າຍນີ້ຍອມແຫຼະ ທາງຄົດປານນີ້ນະ. ຈັກຫຼັກແຕ່ນີ້ໄປພຸ້ນນະ? ແປດ ເອີ ເຈັດຫຼັກ. ເຈັດຫຼັກບໍ່? ໂດຍ. ເອົ້າ ອ້າຍພັດຄິດວ່າສາມຫຼັກເດ້ ແຕ່ນີ້ຫາເມືອງລ່ອງແຈ້ງ. ບໍ່ ເຈັດຫຼັກນີ້ ອັນເບິ່ງຢູ່ຫັ້ນເຂົາຂຽນ. ໂອ້ ມີປ້າຍບໍ່? ແມ່ນ. ເຈັດຫຼັກເນາະ ເພິ່ນຂີ່ລົດໄປເອງ. ຈຸດປະສົງນ້ອງໄປມື້ເຊົ້ານີ້ ເຈົ້າຂີ່ລົດໄປພຸ້ນ ຈຸດປະສົງເຈົ້າຊິໄປເຮັດຫຍັງຢູ່ພຸ້ນ? ອັນໄປຝາກເຄື່ອງກັບລົດ. ໄປຝາກເຄື່ອງກັບລົດ. ໂດຍ. ແລ້ວດຽວນີ້ນະເອົາລົດມາ? ແມ່ນ ອັນ ຈຸອັນອ້າຍຕຽງເຂົາເຈົ້າວ່າ ອັນຊອກລົດໃຫ້ອັນນ້ອງກ່ອນ ວ່າຊິເໝົາລົດໃຫ້ນ້ອງ. ໂອ້. ຊິມາເອົາລົດໄຖເຈົ້າ. ໂດຍ. ແລ້ວອ້າຍຈະຮູ້ວ່າທາງ ຖາມປະເດັນເດີບັດນີ້ນະ ອ້າຍຖາມຢູ່ພຸ້ນຍັງບໍ່ຊັດເຈນປານໃດເນາະ ຢູ່ຮ້ານເນາະ ແມ່ນ ກີ້ນີ້ເນາະ ແຕ່ວ່າດຽວນີ້ນະ ອ້າຍຢາກຖາມວ່າ ນ້ອງຊິເມືອມື້ໃດແທ້ຫັ້ນນະ? ເມືອມື້ອື່ນ. ມື້ອື່ນ? ໂດຍ. ໂອ້ ປີ້ນແລ້ວບັດນີ້ເນາະ. ແມ່ນ ຈັ່ງໃດກໍແມ່ນມື້ອື່ນ ເພາະວ່າພໍ່ແມ່ກໍໂທບອກວ່າລູກບໍ່ສະບາຍແດ່ ລາວໃຫ້. ໂອ້ ມື້ອື່ນ ມື້ອື່ນຖືວ່າມື້ເມືອ. ແຕ່ວ່າເລື່ອງລົດນີ້ເພິ່ນຄຸຍແລ້ວບໍ່ ວ່າແນວໃດ ໄດ້ແລ້ວບໍ່? ກໍຍັງບໍ່ແນ່ໃຈເທື່ອ ຈັກໜ້ອຍອີກໄປລົມກັບນ້ອງພອນ ໄດ້ຍິນມີພີ່ນ້ອງເຂົາເຈົ້າອີກລົງໄປຫຼວງພະບາງ. ໂອ້ ຊິໄປຫຼວງພະບາງ. ແມ່ນ. ແລ້ວຊິອອກທາງໃດບັດນີ້? ແລ້ວເຂົາເຈົ້າວ່າ ຄັນນ້ອງຢາກໄປນຳລະ ບອກເຂົາເຈົ້າ ຍັງ ອໍ ຈັກໜ້ອຍຊິໄປລົມກັບນ້ອງພອນກ່ອນ. ແລ້ວເພິ່ນຊິເມືອທາງຫຼວງພະບາງ ຊິຍັງຊິອອກໄປພຸ້ນບໍ່? ບໍ່ ທາງຊຽງຂວາງ. ຊຽງຂວາງ. ໂດຍ. ໂອ້ ເມືອທາງຊຽງຂວາງນີ້ລະກະໄປແວະໃສ ບໍລິຄຳໄຊ? ກໍບໍ່ຮູ້ ເຂົາເຈົ້າວ່າລົງຫຼວງພະບາງນີ້ແຫຼະ. ໄປລົງຫຼວງພະບາງເລີຍ. ໂດຍ. ເຂົາເຈົ້າມີເຮືອນຢູ່ພຸ້ນ. ໂອ້ ເຮັດໄດ້ບັດນີ້ ອ້າຍວ່າຊິເມືອນຳວ່າ. ໄປຖາມເຂົາເຈົ້າກ່ອນນະວ່າເຂົາຊິໄປທາງໃດ. ໂດຍ. ປົກກະຕິລະຄັນວ່າເຂົາເຈົ້າຊິອອກໄປ ຊິອອກທາງເກົ່ານີ້ເນາະ ທາງຈຸອ້າຍເມືອ ແລ້ວກະພໍດີຮອດບໍລິຄຳໄຊ ລະອ້າຍກະຊິນັ່ງລົດເມືອນຳຫັ້ນນະ ເພາະວ່າຕາມທາງ ລະກະອ້າຍກະຊິເບິ່ງນ້ອງຫັ້ນນະ. ໂດຍ. ຢ້ານນ້ອງເປັນວິນເປັນວຽນຫັ້ນນະ ນ້ອງກະຖືພາຄາທ້ອງຫັ້ນນະ ກະຢາກ ອ້າຍກະເບິ່ງແຍງຫັ້ນນະ ຮອດບ່ອນເຮົາແຍກ ລະກະແຍກຍ້າຍກັນ ຈັ່ງຊັ້ນຫັ້ນນະ ອ້າຍຢາກຮູ້ວ່າ ສະແດງວ່າມື້ອື່ນນີ້ມື້ກັບແທ້ເນາະ. ແມ່ນ. ໄດ້ບອກລາ ຂອບລາພໍ່ປູ່ແມ່ຍ່າລະບໍ່? ຍັງບໍ່ໄດ້ເວົ້າ ເຂົາກໍຮູ້ໝົດແຫຼະວ່າເຮົາຊິກັບເມືອ. ໂດຍ. ຮູ້ກໍຕ້ອງຂອບເດີ. ໂດຍ. ຮູ້ກໍຕ້ອງບອກ ຕ້ອງຂອບຕ້ອງລາເພິ່ນເດີ. ໂດຍ. ກ່ອນເຮົາຊິຈາກເມືອຫັ້ນນະ ກໍມີແຕ່ບອກເພິ່ນວ່າ ເມືອບ້ານກະມາກວດລູກ ຖ້າວ່າລູກໃຫຍ່ແລ້ວ ພັດລູກຄິດຮອດ ແລ້ວກໍຊິລົງມາຢາມອີກ. ແບບນັ້ນເດີ ຕ້ອງໄດ້ຂອບເພິ່ນ ບໍ່ແມ່ນຊິເມືອເລີຍ ເພາະວ່າດົນໆເຮົາໄດ້ເຫັນເທື່ອໜຶ່ງຫັ້ນນະ. ແມ່ນ. ໂດຍ ຄວາມຄິດຮອດຄິດເຖິງຫັ້ນນະ ກໍບໍ່ແມ່ນວ່າຊິຢູ່ນຳກັນຕະຫຼອດ ກໍບໍ່ແມ່ນເນາະ ເພາະວ່າກໍເຈົ້າກໍພຸ້ນ ຈັກເທົ່າໃດຮ້ອຍພຸ້ນເນາະ ຈັກເທົ່າໃດກິໂລ. ໂອ້ຍເນາະ ແຕ່ວ່າບ້ານນ້ອງນະ ນັບແຕ່ແຂວງຫຍັງເກາະ ເຈົ້າຢູ່ນະ? ແຂວງຫຼວງພະບາງ. ແຂວງຫຼວງພະບາງ. ໂດຍ. ເມືອງ? ເມືອງພູຄູນ. ເມືອງພູກູດ. ພູຄູນ. ພູກູດ. ພູຄູນ. ພູຄູນ. ໂດຍ. ພູຄູນ. ບ້ານຫຍັງເກາະ? ບ້ານຜັກເກັງໃຫຍ່. ບ້ານຜັກຂະແຍະ. ບ້ານຜັກເກັງໃຫຍ່. ຜາເກັງ. ຜາເຄງ. ຜາເກັງໃຫຍ່. ຜາເກັງໃຫຍ່. ໂດຍ. ໂອ້ ຫຼັງຈາກຮອດຄິວລົດເນາະ ສົມມຸດວ່າຢູ່ແຂວງເນາະ ແຂວງຫຼືວ່າເມືອງເນາະ ມັນຮອດຄິວລົດ ນັບແຕ່ຄິວລົດໄປບ້ານນ້ອງນະໄກບໍ່? ຮອດເມືອງຫັ້ນນະ. ຮອດເມືອງກໍບໍ່ໄກ ມີແຕ່ 10 ຫຼັກ. 10 ຫຼັກ. ແຕ່ແຂວງໄປຫາເມືອງ ກໍ 100 ປາຍຫຼັກ. ໂອ້ ແຕ່ແຂວງໄປຫາເມືອງລະ 100 ປາຍຫຼັກ. ແມ່ນ. ບັດນີ້ເມືອງ ນັບແຕ່ເມືອງໄປຫາບ້ານນ້ອງເດ ຈັກຫຼັກ? 10 ຫຼັກ. 10 ຫຼັກ. ໂດຍ. ກໍບໍ່ໄກປານໃດ. ສ່ຳນີ້ກັບສ່ຳຂຶ້ນໄປຫາລ່ອງແຈ້ງນະ ໄກລ່ອງແຈ້ງໜ້ອຍໜຶ່ງ. ອໍ ບໍ່ໄກປານໃດ. ສ່ຳນີ້ຫາ ເພາະວ່າເຮົາກໍທ່ຽວຕະຫຼອດ. ໂອ້ ສະແດງວ່າມັນຊ້າແຕ່ແຂວງຫາເມືອງຫັ້ນ. ແມ່ນ. ເສັ້ນທາງພູຢາງບໍ່? ແມ່ນ ພູຢາງນັ້ນນີ້ແຫຼະ. ນີ້ ແຕ່ວ່າມັນຄົດມັນລ້ຽວເນາະ. ໂດຍ. ສົມມຸດວ່າຂີ່ລົດແຕ່ບ້ານນີ້ໄປຫາແຂວງເຈົ້ານະ ຮອດຫຼວງພະບາງ ບໍ່ໄດ້ນອນກາງຄືນບໍ່? ບໍ່ ເຮົາອອກຕອນນີ້ 8 ໂມງ ຮອດຢູ່ພຸ້ນ 1 ໂມງ 2 ໂມງ. 2 ໂມງ ຮອດຫຼວງພະບາງ. ແມ່ນ. ໂອ້ ຄັນເຮົາຊ້າກໍຮອດປະມານ 3 ໂມງ. 3 ໂມງແລງ. ໂດຍ. ຄັນສົມມຸດອອກອັນທາງບໍລິຄຳໄຊ ແລ້ວແວະໄປພຸ້ນ ແລ້ວມັນໂຄ້ງບໍ່? ໜ້າຈະໂຄ້ງ ຈະໄກນີ້ແຫຼະ. ຮະ? ໂຄ້ງໄກນີ້ແຫຼະ ເຮົາກໍບໍ່ເຄີຍໄປຈັກເທື່ອນີ້. ໂອ້ ຕັ້ງຢູ່ພຸ້ນ. ໂດຍ ໂດຍ ໂດຍ. ຄຳໄຊນີ້ເຮົາກໍບໍ່ເຄີຍໄປ. ຄົນບໍ່ເຄີຍໄປກັບຄົນບໍ່ເຄີຍຄືກັນເລີຍ. ຜູ້ຖາມກໍບໍ່ເຄີຍໄປ ພີ່ນ້ອງເອີຍເນາະ. ໄປຮອດແຕ່ບໍລິຄຳໄຊຊື່ໆ. ໂອ້ຍ ອັນນີ້ ອັນບ້ານນີ້ລະ ເມືອງລ່ອງແຈ້ງ ເປັນແຂວງໄຊສົມບູນບໍ່? ແມ່ນ ແຂວງໄຊສົມບູນ. ອ້າຍນຶກວ່າເປັນແຂວງບໍລິຄຳໄຊເດ້. ບໍ່ແມ່ນ. ເບິ່ງເດີ ກະໂຕແຂວງໄຊສົມບູນນະຢູ່ໃສ? ອັນໄປທາງນີ້ ອັນເຂົາ ອັນແຍກ ອັນມີບ່ອນແຍກກໍຢູ່ຫັ້ນ ເຂົ້າທາງນັ້ນແຫຼະ. ໂອ້ ບ່ອນແຍກ ແຍກບໍລິຄຳໄຊ ໄຊສົມບູນນະບໍ່? ແຍກອັນບ້ານນາໂມ. ນາໂມ. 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 ຂີ້ເນາະ ອັນນີ້ບໍລິຄຳໄຊ ພໍດີມາຮອດນີ້ແຂວງໄຊສົມບູນ. ແລ້ວກະເລີຍໄປອີກແຂວງຫຍັງບັດນີ້? ກໍບໍ່ຮູ້ນັ້ນແຫຼະ ຮູ້ແຕ່ອັນແຂວງໄຊສົມບູນແຫຼະ ຢູ່ແຖວນີ້. ໂອ້ ເພາະວ່ານ້ອງກໍບໍ່ຮູ້ຄືກັນ. ເພາະວ່າບໍ່ແມ່ນຖິ່ນເຮົາເນາະ. ແມ່ນ. ເຈົ້າກະຄົນຢູ່ພຸ້ນເນາະ. ແມ່ນ. ມາຢູ່ ໂອ້ ເນາະ ພໍດີອ້າຍຕື່ນເຊົ້າມາ ແລ້ວກະອັດຄລິບ ອັດຄລິບແລ້ວພໍດີອອກມາກິນເຂົ້າຢູ່ຮ້ານ. ອອກມາກິນເຂົ້າ ພໍດີທາງບ່າວຍາວເພິ່ນວ່າ ເຮີ້ຍ ບ່າວແກ້ວ ເປັນແນວໃດວ່າ ອັນນ້ອງປິນວ່າຊິເມືອມື້ອື່ນວ່າ. ເອົ້າ ຄື ໃຊ່ວ່າ ອັນ ເຮົາຖາມວ່າ ລາວວ່າຍັງອີກ 3 ຫາ 4 ມື້ ມື້ທີ 4 ຈຶ່ງເມືອວ່າ. ມັນຖືກຢູ່ມື້ວັນເສົາ ບັດນີ້ພັດວ່າເມືອແຫຼະ. ເອີຍ ຕົກໃຈວ່າ. ກະບໍ່ເປັນຫຍັງ ຄັນອ້າຍບໍ່ໄດ້ລົງ ຖ້າວ່າເມືອທາງຫຼວງພະບາງລະອ້າຍບໍ່ຮູ້ ອ້າຍກໍບໍ່ກ້າເມືອນຳມັນ. ແມ່ນ ຄັນເຮົາ ອັນເມືອທາງທີ່ເຮົາຮູ້ມັນຊິງ່າຍກວ່າທາງທີ່ເຮົາບໍ່ເຄີຍໄປຈັກເທື່ອນີ້ແຫຼະ. ແມ່ນໆ ເພາະວ່າມີແຕ່ອ້າຍຄິດແບບນີ້ ເຮັດແນວໃດກໍເຮັດ ເພາະວ່າໄອ້ລົມມັນຕົກແຕກເນາະ ມື້ແລງເນາະ ເພາະວ່າມັນກັບເຈົ້າຂອງລົດ ຖ້າວ່າອອກທາງບໍລິຄຳໄຊລະຊິເມືອນຳ. ໂດຍ. ຖ້າວ່າເມືອທາງຫຼວງພະບາງ ມັນຊິບໍ່ແວະບໍລິຄຳໄຊຕິ? ແມ່ນ ບໍ່ມີ ອັນ ມີແຕ່ອັນເມືອງອີ່ຫຍັງ ເຂົາວ່າເມືອງແປກ ເມືອງອັນນີ້ ໜ້າຈະບໍ່ມີອັນ ເມືອງແປກ. ແມ່ນ. ໂອ້ ເຫັນບໍ່? ອ້າຍຄິດນະ ອ້າຍຄິດອອກຢູ່ວ່າ ແຕ່ວ່າກະບໍ່ເປັນຫຍັງ ຖ້າວ່າອອກເມືອທາງບໍລິຄຳໄຊພຸ້ນ ທາງເກົ່າ ທາງທີ່ຈຸອ້າຍມາ ແລ້ວກະຊິເມືອນຳ ເມືອນຳ ແລ້ວກະຊິເບິ່ງນ້ອງຫັ້ນແຫຼະ ຕາມທາງ ທີ່ວ່າທາງມັນຍາກ ແລ້ວກະນ້ອງກະຖືພາຄາທ້ອງຫັ້ນນະ ກະຊິເບິ່ງ ຖ້າວ່າເມືອທາງພຸ້ນລະອ້າຍຊິຍອມ ອ້າຍຊິນັ່ງລົດໂດຍສານເມືອເອງ. ເນາະ. ຖ້າລົມເຂົາເຈົ້າເບິ່ງກ່ອນ. ໂດຍ ມີແຕ່ຖ້າລົມມື້ແລງ ກະອັນນີ້ກະຍັງບໍ່ຊັດເຈນເນາະ ພີ່ນ້ອງເນາະ ແຕ່ວ່າຊັດເຈນເລື່ອງນ້ອງເມືອມື້ອື່ນນີ້ກະຖືວ່າຊັດເຈນແລ້ວ ພີ່ນ້ອງເນາະ ເພາະວ່ານ້ອງມື້ອື່ນນີ້ນ້ອງເມື່ອຍເລີຍ. ອັນກະວ່າຊິເມືອວັນສຸກກັບວັນເສົານີ້ແຫຼະ ແຕ່ອັນພໍ່ແມ່ໂທລົມມື້ຄືນ ຕອນຄືນນີ້ກະລົມວ່າອັນໃຫ້ກັບ ເພາະວ່າເຮົາກະເຮັດວຽກຢູ່ນີ້ກະແລ້ວໝົດລະເດ້. ໂອ້ ຢູ່ພຸ້ນກະບໍ່ມີໃຜເຮັດວຽກຊ່ວຍພໍ່ແມ່ແດ່. ໂດຍ ໂດຍ. ບໍ່ມີໃຜເບິ່ງແຍງລູກ. ໂດຍ ເຈົ້າກະເຮັດວຽກກະເບິ່ງແຫຼະ ຕົວເອງບໍ່ນະ ບໍ່ແຂງແຮງ ຍາມນະ ຖືພາຄາທ້ອງກະເຮັດຢູ່ ບໍ່ແມ່ນບໍ່ເຮັດ ກະເຮັດແບບວຽກທຳມະດາ ບໍ່ໃຫ້ຍົກເລື່ອງໜັກຫັ້ນນະ. ໂດຍ. ໂຕນີ້ລະມັດລະວັງ ຕ້ອງສະຕິໂຕນີ້ນະ. ໂດຍ. ຄັນມັນ ໃນມັນເມື່ອມັນເປັນແລ້ວ ໂອ້ຍ ແກ້ຍາກເດ້. ອ້າຍຮູ້ແຫຼະເລື່ອງໂຕນີ້ອີ່ຫຼີເນາະ ເພາະວ່າອ້າຍກໍເຄີຍ ອັນນ່າ ຄືເມຍອ້າຍຫັ້ນລະ ພໍດີໄປຍົກ ໄປຍົກເຄື່ອງໄດ້ສັ່ງແລ້ວໄປຍົກ ບາດນີ້ວ່າຄວາມຂີ້ຮ້າຍແລ້ວລຸລູກ ຫັ້ນນະ ມັນເປັນ. ໂອ້ ມື້ອື່ນນ້ອງກັບ ຖ້າວ່າເຮົາຄຸຍກັນຕົກແຕກແລ້ວກະເມືອທາງນີ້ ມັນຮອດບໍລິຄຳໄຊແລ້ວກະ ໂອເຄ ອ້າຍຊິເມືອນຳ. ຄັນວ່າລົດພອດນີ້ ຄັນເຮົາຂີ່ໄປ ຄັນບໍ່ມີບັນຫາຫຍັງ ມັນຈະຮອດໄວ. ແມ່ນ. ທີນີ້ຫາບໍລິຄຳໄຊເນາະ ມັນກະ ໂດຍ ອີກຢ່າງກໍປະມານ 9 ຊົ່ວໂມງກໍຊິຮອດແລ້ວເນາະ. ຖ້າວ່າລົດເມນີ້ກໍຈະ ໂອ້ຍເນາະ ເບິ່ງຂີ້ເງາະຢູ່. ເຮັດຈັ່ງໃດຊະ? ອ້າຍກໍບໍ່ແມ່ນຊິຢາກລົງໄດ້ນີ້ໃດ ຄວາມຄິດຮອດຄິດເຖິງທັງພີ້ໃດ ເປັນຫ່ວງເປັນໃຍເລື່ອງວ່າຊິຊ່ອຍ ແຕ່ວ່າມັນຮອດມື້ແລ້ວ. ທາງພຸ້ນກໍໂທຫາຢູ່ ແລ້ວກໍຊິລົງ. ແຕ່ວ່າມື້ນີ້ກໍບໍ່ມີຫຍັງມາໃຫ້ມາຕ້ອນເຈົ້າເດີນ້ອງເດີ ມີແຕ່ມາດ້ວຍ ດີໃຈແລ້ວ ໂດຍເລື່ອງຄວາມຮັກແພງ ຈະໄດ້ກະທັງຄວາມເປັນຫ່ວງເປັນໃຍຫັ້ນແຫຼະ ທີ່ວ່າເຈົ້າກໍຊິກັບເມືອ ເພາະວ່າຈຸດທີມງານກະ ມື້ນີ້ມື້ດຽວແຫຼະໄດ້ຖ່າຍເຈົ້ານະ. ມື້ນີ້ກັບມື້ອື່ນຫັ້ນແຫຼະ ເປັນມື້ສຸດທ້າຍແລ້ວບາດນີ້. ເພິ່ນກະຊິບໍ່ໄດ້ຖ່າຍແລ້ວບາດນີ້ ມີແຕ່ນ້ອງປິນ ນ້ອງພອນຜູ້ດຽວບາດນີ້. ມີແຕ່ ແຕ່ເກົ່າຍັງວ່າມີຄວາມຫວັງຢູ່ວ່າໄປຖ່າຍຢູ່ພຸ້ນແລ້ວ ແລ້ວກໍຍັງມາຖ່າຍຢູ່ພີ້ ທີ່ທາງທີມງານກໍໄດ້. ບາດນີ້ເຈົ້າເມືອບໍ່ມີແລ້ວບາດນີ້ ມີແຕ່ຮຸມໃສ່ພຸ້ນແຫຼະບາດເນາະ. ເພິ່ນກໍເລັ່ງສຸມໃສ່ກັບເພື່ອນໃຫ້ມັນແລ້ວ ເພາະວ່າເນາະ ເພາະວ່າທາງເບົາຕຽງເພິ່ນກະຊິໄດ້ລົງເມືອປ່ຽນກັບນ້ອງຊາຍລະ ເບົາລີຫັ້ນ ປ່ຽນເອົາໂຕແມ່ນະໄປຟອກໄຕ ຢູ່ມຸກດາຫານນັ້ນຫັ້ນນະ. ກໍມັນ ລາວກໍຢາກລົງ. ກໍຫຼາຍມື້ແລ້ວ. ໂດຍ ກໍຫຼາຍມື້ແລ້ວໃດ໋ ຂຶ້ນມາກໍຊິເຂົ້າ 10 ແລ້ວເດ້. ແມ່ນ. ມື້ທີ 8 ມື້ນີ້ແຫຼະ. ໂອ້ຍ ມີແຕ່ມື້ແລງນີ້ຈຶ່ງເຮົາກໍລົມກັນເນາະ. ໂດຍ ຄຸຍໃຫ້ມັນຕົກແຕກກັບເຈົ້າຂອງລົດ. ພໍໄປລົງອັນ ຖາມອັນເຂົາເຈົ້າກ່ອນນະ ຈຶ່ງຊິບອກ. ໂດຍ. ອັນ ຄັນອັນ ເທື່ອອ້າຍຍັງບໍ່ເມືອ ໄປລົມນຳນ້ອງກໍໄດ້ ເພາະອັນຕອນນີ້ເຂົາຍັງຢູ່ອັນ ໄປວຽກອັນບ້ານພະແຂກຫັ້ນ. ໂອ້ ລາວຍັງບໍ່ມາບໍ? ແມ່ນ ຍັງບໍ່ມາເທື່ອ. ກໍດຽວວ່າລາວມາແລ້ວກະອ້າຍກໍຊິໄປລົມ. ເພາະວ່າມື້ແລງພຸ້ນແຫຼະລາວມາ. ແມ່ນ ໜ້າຈະຄ່ຳພຸ້ນແຫຼະ. ມີແຕ່ອັນນ່າ ນ້ອງກົດເຟສມາໃຫ້ອ້າຍ. ເອົາໜ່ວຍນີ້ກໍໄດ້ ໂອເຄ. ແລ້ວກໍພໍຊິຕິດຕໍ່ຫາ. ບໍ່ມີສັນຍານ. ນາງປິ່ນແພງຄຳ. ໂອ້ ອ້າຍຜິດນະ ເບິ່ງຊິແຄບ ນາງປິ່ນແພງຄຳ ພີ່ນ້ອງເອີຍ ຊື່ເພິ່ນກໍນາງປິ່ນແພງຄຳ. ບັດນີ້ອ້າຍຢາກຖາມເລື່ອງປະເດັນບັດນີ້ ກ່ອນຊິເມືອ ນ້ອງຮູ້ສຶກແນວໃດກັບປູ່ກັບຍ່າ? ຮູ້ສຶກກະຄິດຮອດຫັ້ນແຫຼະ ຈັ່ງໃດກະມີແຕ່ຄວາມຊົງຈຳນີ້ແຫຼະ. ເຮົາກະຢູ່ດົນຫຼາຍມື້ແລ້ວ ແຕ່ເຮົາຊິເຮັດແນວໃດ ມັນກະບໍ່ຮູ້ນີ້ແຫຼະ. ມີແຕ່ຄິດຮອດເຂົາເຈົ້ານີ້ແຫຼະ. ຈັ່ງໃດກະບອກໃຫ້ເຂົາເຈົ້າຮັກສາສຸຂະພາບນີ້ແຫຼະ. ໂດຍ. ເຮົາກະໄດ້ແບ່ງເງິນ ໄດ້ແບ່ງອັນນັ້ນໝົດແລ້ວ ເຮົາກະໃຫ້ເຂົາເຈົ້າໄດ້ເອົາໄວ້ຊື້ຢາ ຊື້ໝາກໄມ້ອັນຫຍັງບຳລຸງ. ໂດຍ. ນ້ອງປັນ ນ້ອງແບ່ງເທົ່າໃດໃຫ້ເພິ່ນ? ນ້ອງປັນແບງອັນ ໃຫ້ເຂົາເຈົ້າ 50 50 ລ້ານ. ໂດຍ. ໂອ້ ໂອ້ ຍັງດີແລ້ວນ້ອງ ນ້ອງຄິດຢູ່ນະກະໂອເຄແລ້ວ ເພາະວ່າບາງຄົນກໍບໍ່ໃຫ້ໃດ໋. ແມ່ນ. ແຕ່ວ່າກະດີແລ້ວ ຄວາມແບ່ງປັນແບບນັ້ນກະໂອເຄນ້ອງເອີຍ ເພາະວ່າເຈົ້າກະຄິດຮອດຄິດເຖິງ ເພິ່ນກະແບບບໍ່ປະບໍ່ຖິ້ມ. ຖ້າວ່າຄັນເຈົ້າບໍ່ເມືອຢູ່ພຸ້ນ ຄັນເຈົ້າຢູ່ພີ້ ເພິ່ນກະ ທາງຜູ້ຫຼັກຜູ້ໃຫຍ່ເພິ່ນກະຖາມ ເພິ່ນກະຊິສ້າງເຮືອນໃຫ້ຫັ້ນນະ. ແຕ່ວ່າໃຫ້ເຈົ້າໄປຢູ່ພຸ້ນ ແລ້ວກະເລີຍຢ່າ ມີແຕ່ເພິ່ນເອົາເງິນໃຫ້ຄ່າລົດຄ່າລາງຫັ້ນແຫຼະ ເມືອກໍໄດ້. ແຕ່ວ່າ ອ້າຍຢາກຖາມຄວາມຮູ້ສຶກນ້ອງເປັນຈັ່ງໃດດຽວນີ້ ອັນທາງພໍ່ແມ່ທີ່ໃຈບຸນໃຈດີເພິ່ນພາເພິ່ນຊ່ອຍ ເຈົ້າຮູ້ສຶກແບບໃດ? ຈັ່ງໃດກໍຂອບໃຈອັນຜູ້ທີ່ຊ່ວຍນ້ອງນັ້ນແຫຼະ. ໂດຍ. ຈັ່ງໃດກໍຂໍໃຫ້ເຂົາເຈົ້າມີສຸຂະພາບແຂງແຮງ. ນົບມືກໍໄດ້. ຂໍໃຫ້ເຂົາເຈົ້າມີສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ລ່ຳລວຍກວ່າເກົ່າ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ໂດຍ ສາທຸ. ຈັ່ງໃດກໍຂອບໃຈທຸກທີມງານທີ່ມາຊ່ວຍ. ໂດຍ ທີ່ວ່າກະ ອ້າຍ ທີແລກລະ ຕອນເປັນກະແສໂດ່ງດັງທີ່ທຳອິດຕະເນາະ ອ້າຍເບິ່ງຢູ່ໃນຄລິບ ໂອ້ ຄັນອ້າຍມີລົດສ່ວນຕົວ ອ້າຍກະຊິມາເລີຍ. ບາດນີ້ບໍ່ມີລົດສ່ວນຕົວ ຈັກຊິເຮັດຈັ່ງໃດບາດນີ້ ມີແຕ່ບ່າວຕຽງເພິ່ນຂຶ້ນມາກ່ອນ ແລ້ວກະ ໂອ້ຍ ຄິດຮອດຄິດຈ້ອຍ ຢາກຂຶ້ນເດ. ສ່ວນຫຼາຍກະອ້າຍຢາກຂຶ້ນໄປເບິ່ງໂຕກະໂຕຖ້ຳ ເປັນຈັ່ງໃດນະ ແຕ່ກະບໍ່ໄດ້ເນາະ ບໍ່ໄດ້ຂຶ້ນຊ້ຳ. ຂຶ້ນມາຄິດວ່າຊິໄດ້ຂຶ້ນໄປພຸ້ນໃດ ຫຼາຍ ມາແລ້ວບໍ່ໄດ້ຂຶ້ນຊ້ຳ. ອັນນີ້ກະ ໂອເຄ ເອົາ ມີແຕ່ວ່າຈັ່ງຊັ້ນນະເດີນ້ອງເດີ ມີແຕ່ເຈົ້າກໍຕັ້ງອົກຕັ້ງໃຈ ອົກຕັ້ງໃຈ ມື້ແລງກໍມີຫຍັງກໍເຈົ້າກໍຂອບລາປູ່ຍ່າເຈົ້າເດີ. ໂດຍ. ແລ້ວກໍຍາດຕິພີ່ນ້ອງຢູ່ເຮືອນຢູ່ຊານ ແລ້ວກໍທີ່ວ່າພີ່ນ້ອງຫັ້ນແຫຼະ ວ່າເຮັດຈັ່ງໃດກະ ຂ້ອຍກະຊິໄດ້ກັບເມືອກ່ອນ ເພາະວ່າລູກກໍບໍ່ສຳບາຍ. ຫຼັງຈາກຄັນວ່າຄອດລູກອີ່ຫຍັງແລ້ວ ແລ້ວກະແບບລູກໃຫຍ່ຍັງຈັກມາຢາມກໍໄດ້ ແບບນັ້ນຫັ້ນນະ ກໍບອກເພິ່ນດ້ວຍຄວາມງາມນ້ອງ ບໍ່ຕ້ອງຖິ້ມ ດ້ວຍຄວາມງາມຂອງເຮົາ ໄປໃສກະເພິ່ນກະແພງ. ແຕ່ວ່າເຮົາກ່ອນຊິເມືອກະບໍ່ໄດ້ອຳລາເພິ່ນ ບໍ່ໄດ້ຂອບໄດ້ລາ ບໍ່ໄດ້ໂຕນັ້ນນະ ເດັດຂາດ ບໍ່ເຮັດເລີຍນະເດີ. ຄືອ້າຍເວົ້ານະ ບໍ່ເຮັດ ເພາະວ່າເຮົາໄປໃສກໍຕ້ອງເຮົາຂອບສາກ່ອນ. ໂດຍ. ໜຶ່ງສອງມາເຮົາໄປໃສ ເຮົາຕ້ອງຂອບພໍ່ແມ່ເຮົາ ແລ້ວກະຂອບທີ່ວ່າຍາດຕິພີ່ນ້ອງ ໃຫ້ຄຸ້ມດີ. ແມ່ນຢູ່ເຮົາບໍ່ມີເງິນບໍ່ມີຄຳ ຫຼືປະກອບໃຫ້ເພິ່ນເນາະ ບໍ່ມີຫຍັງໃຫ້ ແຕ່ເຮົາໃຫ້ດ້ວຍນ້ຳໃຈ ໂອເຄເນາະ. ໂດຍ. ເອົາ ມີແຕ່ເທົ່ານັ້ນນະເດີ. ໂດຍ. ໂດຍ ຂອບໃຈ. ໂດຍ ສະບາຍດີ. ເອົາ ພີ່ນ້ອງເອີຍເນາະ ບາດນີ້ບ່າວແກ້ວມາຄຸຍເລື່ອງປະເດັນກັບນ້ອງເພິ່ນກະຖືວ່າຕົກແຕກຊັດເຈນແລ້ວພີ່ນ້ອງເອີຍເນາະ ເພາະວ່າມື້ອື່ນນີ້ກະແມ່ນມື້ນ້ອງເມືອແທ້ພີ່ນ້ອງເອີຍເນາະ. ທີ່ວ່າກະ ໂອ້ຍ ໜ້າອີ່ຕົນສົງສານນ້ອງເພິ່ນພີ່ນ້ອງເອີຍເນາະ. ກະທາງພຸ້ນກະລູກກະບໍ່ສຳບາຍ ພໍດີການເດີນທາງກະແບບໂສກເສົ້າຫັ້ນແຫຼະພີ່ນ້ອງເອີຍເນາະ. ກໍຄືຊິຮູ້ຈັກຫຼາຍໆຄົນ ແລະ ເຮັດຈັ່ງໃດຊະພີ່ນ້ອງເອີຍເນາະ ໃນເມື່ອມັນເປັນ. ເອົາ ຄລິບນີ້ກະບ່າວແກ້ວອຳລາກ່ອນເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ຈົ່ງມີສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີ. ໂດຍ ບາຍບາຍ.